ຊ່າງວຽງເລີຍແລ້ວກັນ. ສະບາຍດີຊ່າງວຽງ ສະບາຍດີ. ນັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ກິນແລ້ວອີ່ມຮ້ອຍນະ. ກິນອີ່ມຮ້ອຍກ່ອນ. ພ້ອມເນາະ. ອັນນີ້ຜູ້ໃຫຍ່ໄດ້ຊື້ໃຫ້ເບົາອີ່ຫຼີນະ ມາຕິດຮ້ານ ເພິ່ນວ່າມັນມືດ ໄຟດັບ. ອັນນັ້ນ ຊ່າງວຽງໄປກ້ານກົບບໍ່ຄືນນີ້? ບໍ່ໄດ້ຈັກໂຕ. ໂອ້ຍ ບໍ່ໄດ້ຈັກໂຕ. 20 ພຸ້ນແຫຼ້ວ. ຂາຍ ຂາຍ ຂັງໄວ້ເທື່ອຢາກຈະກິນ. ມັນຕາຍນະ ຈົ່ງໄປເອົາຂອງຕົວເອງສີ່ໂຕມາກິນໄວ້. ເອົາເມືອຂາຍ ວັດນັ້ນຕິ ໄປຮຽງກົບຕິ. ຄືນນີ້ນອນບໍ່ຫຼັບ. ຢາກໄລ່ກົບຕິ. ບໍ່ແລ້ວ ບຸນມັດນຳຄອມເມັນນີ້ລະ. ອ່ານຄອມເມັນຫຼາຍຊ່ອງເລີຍ ນອນບໍ່ຫຼັບ ລຸກໄປກ້ານກົບຄືນນີ້. ນອນບໍ່ຫຼັບຄືນນະ ຂ້ອຍນອນຫຼັບແຈບຂ້ອຍ. ບຸນມັດນຳຄອມເມັນ. ບໍ່ ມື້ນີ້ນະຊິໃຫ້ຊ່າງວຽງ ຜົວຊື່ກໍມາດ່າກັນ ກໍແນະນຳກັນບອກໃຫ້ຊ່າງມາແກ້. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ກັບສະບາຍດີເດີ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ຢູ່ກັບບ່າວໂອລິ Channel ເດີພີ່ນ້ອງ. ເອົ້າ ກ່ອນອື່ນກໍສະບາຍດີອັນທາງ FC ບ່າວໂອລິ ແລະກໍເອື້ອຍຈູລີພ້ອມພີ່ນ້ອງເນາະ FC ຜູ້ໃຫຍ່ໃຈດີ FC ທີມງານເບິດສູ່ຜູ້ສູ່ຄົນ. ບ່າວໂອລິນີ້ ອັນນັ້ນພີ່ນ້ອງເນາະ ພໍດີວ່າມີອັນນັ້ນນີ້ພີ່ນ້ອງເນາະ ມີອັນຂ່າວດີມາເຊີໄພບ່າວບອດແດ່ເນາະ ເພາະວ່າບ່າວບອດລາວຢາກໄດ້ອັນນັ້ນພີ່ນ້ອງເນາະ ລາວຢາກໄດ້ອັນໄຟໂຊລາເຊວເນາະ ໄຟໂຊລາເຊວອັນມາຕິດພີ່ນ້ອງເນາະ ມາຕິດໃສ່ເຮືອນນັ້ນແຫຼະ ເພາະວ່າມັນຄ່ອນຂ້າງຈະໄຟດັບດຸບ້ານເຮົານະ ກໍເລີຍເມື່ອວານນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນຖາມບ່າວໂອລິນະພີ່ນ້ອງເນາະ ບ່າວໂອລິໄປອັນວຽກ ກໍເລີຍເພິ່ນຖາມວ່າໄປໃສ ເພິ່ນວ່ານະ ບ່າວໂອລິກໍວ່າ ວ່າຊິໄປວັດ ແລ້ວກໍຊິໄປຊື້ໂຊລາເຊວມາໃສ່ເລີຍວ່ານະ ຢາກໄດ້ໂຊລາເຊວແຕ່ດົນແລ້ວ ເພິ່ນກໍວ່າ ເງິນທີ່ແມ່ຝາກໃຫ້ນະ ໄປຊື້ເອົາໂລດເດີ ເພິ່ນວ່າ ຄົນລະສອງອັນ ຄົນລະສອງອັນ ອັນໜຶ່ງກໍ 5-6 ແສນນີ້ລະ ເພິ່ນວ່ານະ ພີ່ນ້ອງເນາະ. ແຕ່ວ່າບັດນີ້ເນາະ ເພິ່ນເວົ້າງ່າຍໆນະ ເພິ່ນຊື້ໃຫ້ ແລ້ວກໍເພິ່ນເລີຍໃຫ້ຊື້ມາໃຫ້ບ່າວບອດພ້ອມ ແລ້ວກໍຄົນລະສອງອັນພີ່ນ້ອງເນາະ. ອັນໜຶ່ງກໍບໍ່ແພງດອກພີ່ນ້ອງ ເຮົາຊື້ຕົວຂະໜາດນ້ອຍລົງມາ ກໍຄືອັນໜຶ່ງ 4 ແສນປາຍ 450,000 ເນາະ. ປົກກະຕິອັນໃຫຍ່ມັນຈະຢູ່ 600,000 700,000 ພີ່ນ້ອງເນາະ ແຕ່ວ່າເຮົາຊື້ປະຢັດງົບລົງມາ ກໍຄືລົດ 450,000 ສອງອັນນະ 1,800,000 ພີ່ນ້ອງ ເອີຍ ສີ່ອັນເນາະ ພີ່ນ້ອງ ສີ່ອັນນະ 1,800,000. ກໍຕ້ອງຂໍຂອບຄຸນຂອບຄຸນເອື້ອຍຈູລີກັບແມ່ກົງວາລີຫຼາຍໆເດີ ບ່າວໂອລິກໍຂອບຄຸນຂອບຄຸນເພິ່ນຫຼາຍໆ. ເອົ້າ ມື້ນີ້ບ່າວໂອລິຈະຊິເວົ້າເລື່ອງຫຼັງຄາເລີຍພີ່ນ້ອງເນາະ ຫຼັງຄາເຮືອນນ້ອງແຕເນາະ ເຮົາຊິເວົ້າໃນຄລິບດຽວກັນນີ້ລະ ກໍຄືເຫັນບ່າວແອນໄປຖ່າຍເນາະພີ່ນ້ອງເນາະ ວ່າບ່ອນນັ້ນຮົ່ວ ບ່ອນນີ້ກໍຮົ່ວ ບ່ອນນັ້ນຮົ່ວ ບ່ອນນັ້ນເອນ ໃສ່ໄມ້ໜ້ອຍທັນທີນະ. ມັນແຜນການ ມັນຄົນລະແຜນການພີ່ນ້ອງເນາະ. ສຳລັບຫຼັງຄາຮົ່ວນີ້ ເຮົາກໍຕ້ອງໄດ້ໄປແກ້ໄດ໋ພີ່ນ້ອງເອີຍເນາະ. ເລື່ອງນີ້ເຮົາຕ້ອງໄດ້ໄປແກ້ ກໍຄືຊື້ຊິລິໂຄນໄປຍິງຫົວຕະປູພີ່ນ້ອງເອີຍເນາະ. ເຮືອນບ່າວໂອລິກໍຮົ່ວຄືກັນ ມັນຝົນແຮງອີ່ຫຼີວານນີ້ຮະ. ໃຄແນ່ແຕ່ບ່າວໂອລິນັ້ນ ນັ້ນແລ້ວ ຕອນຍາມແລງນະ ບ່າວໂອລິໄດ້ອັນຊິລິໂຄນຍິງແລ້ວ ມັນລະເລີຍອັນນັ້ນ ມັນກໍຮົ່ວຄືກັນ ເຮືອນບ່າວໂອລິກໍໄດ້ ເຮືອນ ຂະໜາດເຮືອນອັນບ່າວພາມີເນາະພີ່ນ້ອງເນາະ ບ່າວພາມີ ນ້ອງພາມີນະ ຍັງຮົ່ວພີ່ນ້ອງ. ຂະໜາດເຮືອນວ່າຢູ່ໃນເມືອງແທ້ໆເນາະ ເພິ່ນຕີເພດານແລ້ວ ລາວກໍໄດ້ ກໍຍັງຮົ່ວ. ມັນແບບວ່າມັນພາຍຸຄ່ອນຂ້າງຈະແຮງແດ່ ເຮົາຕ້ອງໄດ້ໄປແກ້ຈຸດໃດທີ່ມັນຮົ່ວພີ່ນ້ອງເນາະ. ມັນກໍບໍ່ຮົ່ວທຸກນັອດດອກ ອັນເວົ້າພື້ນຮົ່ວນະ ແຕ່ວ່າມັນ ເວລາມັນຊຶມລົງມາແລ້ວ ມັນຊິໄຫຼຕາມໄມ້ນະພີ່ນ້ອງ ມັນແນວມັນຢູ່ແລ້ວ. ເຮົາໃຊ້ຕະປູເດ້ ຕອນນັ້ນເຮົາຍັງບໍ່ໄດ້ມີອັນສະຫວ່ານເນາະພີ່ນ້ອງເນາະ. ເຮືອນແມ່ຕູ້ແກ້ວນີ້ເຮົາຊິເອົາສະຫວ່ານຍິງເອົາ ເພາະວ່າເຮົາມີສະຫວ່ານຢູ່ເດ້. ກະມັນຮົ່ວແບບນັ້ນ ເຮົາກໍຕ້ອງໄດ້ໄປແກ້ໄປໄຂເນາະພີ່ນ້ອງເນາະ. ຊິໃຫ້ຊ່າງວຽງເອົາຊິລິໂຄນຍິງພຸ້ນລະ ມັນແດດແລ້ວກະມັນອັນນັ້ນຈັກໜ້ອຍພຸ້ນລະ. ແຕ່ວ່າກໍບໍ່ເຫັນບ່າວແອນໂທມາວ່າແນວໃດນະ ລາວກໍບໍ່ໄດ້ໂທຫາເຮົາເນາະພີ່ນ້ອງເນາະ. ເລື່ອງຖ່າຍຄລິບນີ້ນະ ບ່າວໂອລິຢາກໃຫ້ຖ່າຍທີ່ວ່າມັນແນວໃດກໍໄດ້ ໃຫ້ມັນບໍ່ມີຜົນກະທົບຕໍ່ກັນ ບໍ່ຢາກໃຫ້ຖ່າຍແລ້ວເອົາ FC ມາດ່າເຮົາຫຼາຍຫັ້ນນະ. ທັງທີ່ເວົ້າງ່າຍໆຊະ ຄືບ່າວແອນນັ້ນ ລາວກໍໄປຄຸມງານນຳເຮົາແຕ່ຕົ້ນຈົນຈົບແມ່ນບໍ່ພີ່ນ້ອງເນາະ. ບໍ່ຢາກຖ່າຍ ແຕ່ຢາກໃຫ້ທົວມາລົງສ້າງທາງນີ້ຫຼາຍ ເພາະວ່າໃນເມື່ອບ່າວແອນກໍໄປຄຸມງານຕັ້ງແຕ່ຕັ້ງເສົາຈົນມຸງແລ້ວ ຈົນເຂົ້າຝາແລ້ວ ຈົນແລ້ວ ຈົນອັນນັ້ນ ບາງມື້ຢູ່ຄ່ຳກວ່າບ່າວໂອລິອີກວ່າຊັ້ນຊະ. ກ ກໍບໍ່ຢາກໃຫ້ຖ່າຍໃນເຊີງທີ່ວ່າຊ່າງເຮັດຈັ່ງຊັ້ນ ຊ່າງໃຊ້ໄມ້ໜ້ອຍຈັ່ງຊີ້ນະ ມັນອາດຊິບໍ່ໂອເຄຕໍ່ຊ່າງຄົນກ່ອນ ຕໍ່ອັນເບົາລິເອງນະພີ່ນ້ອງ ມັນທົ່ວນະ ໃນເມື່ອທົ່ວນະ ມັນຈໍ່ຢູ່ແລ້ວເດ້ ກັບເບົາລິ ຈໍ່ຢູ່ແລ້ວວ່າຊິລົງເນາະ ຫຼັງຈາກຍົກເລີກອັນນັ້ນລະ ມັນທົ່ວນະ ມັນຈໍ່ຢູ່ແລ້ວ ແຕ່ວ່າເວລາໄປຖ່າຍນະ ໂຕນັ້ນບໍ່ເສີມ ໂຕນີ້ບໍ່ເສີມ ເພາະວ່າໂຄງການເຮົານະ ມັນມີໂຄງການອີກຮູບແບບໜຶ່ງ ກໍຄືທີ່ເຮົາໃຊ້ໄມ້ໜ້ອຍນະ ເພາະວ່າເຮົາຊິຕັ້ງເຊັນໃສ່ຫຼາຍເດ້ພີ່ນ້ອງ ມັນລະຊິຄ້ຳກັນກັບອັນນັ້ນ ເຮົາຊິເທພື້ນ ຍົກພື້ນຂຶ້ນ ແລ້ວເຮົາຊິເຮັດແບບນັ້ນ ແຕ່ວ່າບັດນີ້ນະ ໃນເມື່ອເພິ່ນຍົກເລີກແລ້ວ ກໍຜູ້ສານຕໍ່ກໍຕ້ອງໄດ້ອັນນັ້ນພີ່ນ້ອງ ຖ້າຢາກສານຕໍ່ໃຫ້ມັນໂອເຄ ກໍຕ້ອງໄດ້ຊື້ມາເສີມຕື່ມໃນໂຕນັ້ນ ໂຕທີ່ມັນບໍ່ແລ້ວ ວ່າຊັ້ນຊະພີ່ນ້ອງເນາະ. ສ່ວນປະຕ່າງປະຕູເນາະພີ່ນ້ອງເນາະ ປະຕ່າງປະຕູກໍຄືອັນເຮົາຍັງບໍ່ໄດ້ໃສ່ລັອກນະ ເພາະວ່າເປັນຫຍັງຈັ່ງວ່າເຮົາບໍ່ທັນໄດ້ໃສ່ລັອກ ເພາະວ່າງານນະເຮົາຍັງບໍ່ໄດ້ເກັບຊ້ຳ ເພາະວ່າເຮົາຫວັງວ່າມັນຊິແລ້ວ ແລ້ວເຮົາກໍຢຸດສົງການຫັ້ນ ແລ້ວກໍພໍດີວ່າຍົກເລີກ ກໍເລີຍຍົກເລີກໄປເລີຍພີ່ນ້ອງເນາະ. ສ່ວນກອນລັອກກອນອີ່ຫຍັງຫັ້ນນະພີ່ນ້ອງເນາະ ຖ້າກໍໄປມີໂອກາດເຮົາກໍຊິເກັບງານໃຫ້ໃນໂຕນັ້ນເນາະພີ່ນ້ອງ. ໂຕອັນຫຼັງຄານີ້ເຮົາກໍມັນແດດມັນຫຍັງມັນແຫ້ງ ເຮົາກໍຕ້ອງໄດ້ໄປອັນຈອດໂຕນັ້ນເນາະ ບໍ່ແມ່ນວ່າຈອດ ຕໍ່ແຕ່ນັ້ນດອກ ບ່ອນໃດມັນກໍຮົ່ວແຫຼະພີ່ນ້ອງເນາະ. ເຮືອນຄົວອັນທີ່ອັນບ່າວແອນຮົ່ວ ມຸງກໍຮົ່ວຄືກັນ ແຕ່ວ່າລາວພັດຊິວ່າຍ້ອນນ້ຳບໍ່ໄຫຼ ມັນບໍ່ແມ່ນພີ່ນ້ອງເນາະ. ຄັນເຮົາໄດ້ອັນໃສ່ເຊັນດີໆແລ້ວ ມັນກໍໄຫຼຄູ່ອັນລະພີ່ນ້ອງເນາະ. ເຮືອນໂມເດີນບາງຫຼັງແຮງບໍ່ເທີບປານນັ້ນ ແຮງເທີບກວ່າຫັ້ນອີກນະ ກໍຕ້ອງເຂົ້າໃຈໂຕນີ້ ບໍ່ແມ່ນຊິດິດເຄຣດິດກັນວ່າເບົາ ໂອ້ຍ ຂ້ອຍນີ້ບໍ່ກ່ຽວເດີ ຂ້ອຍຮັບຜິດຊອບແຕ່ໂຕນີ້ ທັງທີ່ເຈົ້າຂອງກໍມາຄຸມງານ ແລ້ວກໍກິນເຂົ້າກິນນ້ຳນຳກັນເບິດຄູ່ມື້ຫັ້ນນະພີ່ນ້ອງເນາະ. ບໍ່ຢາກໃຫ້ເວົ້າຈັ່ງຊັ້ນ ຄັນຖ່າຍແລ້ວແມ່ນຕ້ອງຖ່າຍໃຫ້ມັນເປັນໂອເຄ ບໍ່ແມ່ນຊິເອົາແຕ່ທົ່ວມາລົງເຮົາຢ່າງດຽວຫັ້ນນະ ໃຫ້ຕ້ອງເຂົ້າໃຈນັ້ນ. ໂຕໃດທີ່ວ່າມັນບໍ່ດີເນາະ ເຮົາກໍຕ້ອງບອກກັນວ່າ ໂຕນີ້ມັນຮົ່ວ ຊິແກ້ໄຂແບບໃດ ກໍປຶກສາກັນພາຍໃນທີມງານນີ້ພີ່ນ້ອງເນາະ ຫຼືວ່າໝູ່ຄູ່ວ່າຈັ່ງໃດ. ມື້ນີ້ເຮົາກໍຊິອັນນັ້ນຢູ່ພີ່ນ້ອງເນາະ ຊິເຂົ້າໄປແລ້ວກໍແກ້. ທາງດ້ານນ້ອງແຕເພິ່ນກໍໂທຫາບ່າວລິຢູ່ພີ່ນ້ອງເນາະ ໂທມາຫາບ່າວລິຢູ່ ວ່າຄືບໍ່ເຂົ້າມາ. ວານນີ້ບ່າວລິ ພາຍຸຝົນຕົກອີ່ຫຼີວານນີ້ພີ່ນ້ອງເນາະ ມາຕັ້ງແຕ່ວຽກ ແລ້ວກໍປະມານ 3 ໂມງ ແລ້ວກໍເຈີພາຍຸຝົນຕະຫຼອດເລີຍນະ ເບິດມື້ເລີຍລະ. ມັນຢຸດຕັ້ງແຕ່ຊ່ວງ 4 ໂມງນີ້ 4 ໂມງ 5 ໂມງ ກໍເລີຍເຮັດໃຫ້ອັນບໍ່ໄດ້ໄປພີ່ນ້ອງເອີຍເນາະ ເອື້ອມພີ່ນ້ອງເນາະ ເພາະວ່າເຮົາກໍຍັງມີວຽກຕື່ມຢູ່ຫັ້ນນະ ໂຕນີ້ກໍໄດ້ ຮະ ພີ່ນ້ອງເອີຍເນາະ. ມີແຕ່ວ່າຢ່າດຣາມ້າກັນພີ່ນ້ອງ ໂຕໃດມັນບໍ່ດີກໍຕ້ອງຄ່ອຍໆແກ້ກັນໄປພີ່ນ້ອງເນາະ. ແລ້ວກໍເຫັນໃນຄລິບແລ້ວວ່າເລື່ອງຝົນສາດເຂົ້າລະບຽງລະຫຍັງຫັ້ນນະເນາະ ມັນເປັນ ໄດ້ຍິນບ່າວແອນວ່າຕ້ອງໃຫ້ບ່າວລິຮັບຜິດຊອບ ໂຕນີ້ນະ ມັນບໍ່ໄດ້ກ່ຽວປານໃດດອກບ່າວລິນະ. ຖ້າຝົນສາດ ເຮົາເຮັດລະບຽງນະ ໄວ້ສຳລັບຍາມແລ້ງຍາມຫຍັງ ສົມມຸດວ່າເຈົ້າຂອງບ້ານເພິ່ນ ຫຼືວ່າຜູ້ຫຼັກຜູ້ໃຫຍ່ທາງບ່າວແອນເນາະ ຫຼືວ່າທາງໃດກໍຕາມທີ່ວ່າຢາກຊ່ອຍເພິ່ນໃນດ້ານນີ້ ກໍຊື້ຜ້ານັ້ນເດ້ພີ່ນ້ອງເນາະ ຜ້າອັນກັ້ງເດ້ ມາແລ້ວເຮົາກໍດຶງລົງເວລາຝົນຕົກຝົນຫຍັງນະ ມັນກໍຊິໂອເຄ. ເພາະວ່າເຮືອນນະ ມັນເຮືອນຊົງໂບລານ ມັນຕ້ອງມີລະບຽງພີ່ນ້ອງເນາະ. ຄັນບໍ່ມີລະບຽງນີ້ ມັນເປັນຄືເຮືອນຮັງນົກໄດ໋ພີ່ນ້ອງເນາະ ຄືຮັງນົກຄຸມ ເອີຍ ຮັງນົກກະປີດເນາະພີ່ນ້ອງ. ເອົາ ໂອເຄພີ່ນ້ອງ ບ່າວລິໄດ້ຈັບສະຫຼາກໄປໄດ້ມື້ຄືນນີ້ ແລ້ວກໍລົງໄປມື້ເຊົ້ານີ້ເນາະ ວ່າອັນເຮົາໄດ້ຜູ້ໂຊກດີແລ້ວ ກໍຝາກຜູ້ໂຊກດີຕິດຕໍ່ມາຫາບ່າວລິແດ່ເດີ ແນວໃດກໍໄດ້ເນາະ ທາງເຟສທາງລາຍຫັ້ນລະ. ຖ້າບໍ່ຕິດຕໍ່ມາ ເຮົາກໍຊິສະຫຼະສິດ ແລ້ວເຮົາກໍຊິຈັບອັນສະຫຼາກໃໝ່ອີກພີ່ນ້ອງເນາະ. ກະເປົາມູນລະຄ່າ 298 ຫຼຽນ ກໍປະມານ 9,000 ກວ່າບາດພີ່ນ້ອງເນາະ ມັນບໍ່ໄດ້ຖືກປານໃດ 9,000 ກວ່າບາດ. ເອົາ ໂອເຄພີ່ນ້ອງເນາະ ຖ້າຜິດພາດປະການໃດ ບ່າວລິເວົ້າຜິດພາດປະການໃດ ຫຼືວ່າພາດພິງເຖິງຜູ້ໃດ ກໍຕ້ອງຂໍໂທດຂໍອະໄພໃນຄລິບນີ້ດ້ວຍພີ່ນ້ອງເນາະ. ເອົາ ຜູ້ນີ້ບາດນີ້ພີ່ນ້ອງເອີຍ ດຽວບ່າວລິຊິເຂົ້າໄປເອີ້ນບ່າວບັດມາກ່ອນພີ່ນ້ອງເນາະ. ຝົນຕົກມັນນັ້ນພີ່ນ້ອງເນາະ ມັນຫົກ ຝົນຕົກ. ອັນນີ້ກໍຄືປິວໄປຢູ່ພຸ້ນ ເຮົາຟາດໄວ້ໃນຮົ້ວ ມັນຊອດແລ້ວ ຍັງບໍ່ໄດ້ເກັບຈູດ ຫຼັງບ້ານບ່າວລິ. ປວງ ປວງເອີຍ ໃສລະ ປວງ ຈະເຮັດອີ່ຫຍັງ ປວງ ປວງ ໄປໃສເນາະ ເຫັນບໍ່? ອັນນີ້ນະເປັນສວນພີ່ນ້ອງເນາະ ປູກຕົ້ນກ້ວຍ ຕົ້ນກ້ວຍຕົ້ນໜຶ່ງ ແລ້ວກະ ອັນນັ້ນເອົາມາແຕ່ເຮືອນຕູ້ໂສມພີ່ນ້ອງເນາະ ເຮືອນຕູ້ໂສມ ເຮືອນທີ່ບ່າວວຽງໄຊໄປເຮັດນັ້ນແຫຼະ. ແລ້ວກໍເອີ້ນບ່າວບອດມາກ່ອນ. ມັນເລີ່ມຂຽວແລ້ວໄດ໋ພີ່ນ້ອງເອີຍ ອາກາດເລີ່ມມາ. ແຕ່ກີ້ບ່າວອີລິຂາຍອັນນ້ຳສະໝຸນໄພເນາະ ມັນກໍເລີຍເຫັນແກັດມັນຫຼາຍແດ່. ອັນນີ້ນີ້ເປັນເສດໄມ້ພີ່ນ້ອງເນາະ ເສດໄມ້ ວ່າບ່າວບອດວ່າຊິເອົາມາເຮັດຂາຕຽງບ່າວບອດວ່າຊັ້ນຊະ ໄວ້ນັ່ງ ບ່າວບອດວ່ານະ. ນີ້ເຫັນນະ ໄອ້ບອດ ໄອ້ບອດ ໄອ້ບອດເອີຍ ໄອ້ບອດ ບ່າວບອດຄືບໍ່ມາວະ? ບ່າວບອດລາວວ່າຊິປູກກົກໝາກມ່ວງລາວວ່ານະ. ບ່າວອີລິວ່າປູກຫຍັງ ມັນຂຸມເລິກໂພດ. ຊຸ່ມເຢັນແລ້ວພີ່ນ້ອງ ວັດເດ້ ເພິ່ນວ່າຊິເຮັດຫໍກອງຢູ່ນີ້ພີ່ນ້ອງເນາະ. ຖ້າ FC ຢາກສົມທົບເຮັດຫໍກອງກໍຍິນດີເດີພີ່ນ້ອງເນາະ. ດຽວບ່າວອີລິຊິລົງໄປຖ່າຍບັດອັນເພິ່ນຕັ້ງຂຶ້ນກ່ອນ ເຮົາຈັ່ງຊິລົງໄປຖ່າຍສົມທົບທຶນ. ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍໃນດ້ານນີ້ເນາະ. ເຮືອນບ່າວອີລິນີ້ ບ່າວອີລິກໍ່ເອງສາບເອງເດ້ນີ້ພີ່ນ້ອງເອີຍ. ບໍ່ງາມກໍຢ່າມັນ ມັນເຮືອນເຮົາເອງເດ້. ມາອີກແລ້ວ ບ່າວອີລິກໍ່ເອງແລ້ວກໍສາບເອງພ້ອມ. ດ້ານນີ້ຝານີ້ ກໍ່ເອງສາບເອງເລີຍ. ມາອີກແລ້ວ ມາອີກແລ້ວບໍ່? ເຮີ້ຍ ທີ່ໂທ ເອົາຖົງໃຫຍ່ແຮງແທ້ບາດນີ້. ຜູ້ໃດກິນນະແມ່ລູກ? ສະບາຍດີກ້ອງພໍ່ກ່ອນ ຄັນຢາກໄປນະ. ສະບາຍດີ. ຟັງພໍ່ຊິຖາມ ຜູ້ໃດກິນນຳແມ່? ອາວິວກິນນຳກັບຜູ້ໃດແດ່ລູກ? ນ້ອງງົວພ້ອມ. ນ້ອງເດ້ງເດ້? ໂອອິຊິເດ້? ໃຜກິນ? ທັນໄດ້ກິນຊ້ຳ. ໃຫ້ຂອບຄຸນພໍ່ກ່ອນ ຂອບຄຸນພໍ່ກ່ອນ. ເອົາ ບັກ ຂອບຄຸນພໍ່ກ່ອນ. ຂອບຄຸນຄັບ. ຊິໄປໃສນີ້? ໄປເມືອຈ້ະ ເມືອ ເມືອ ເມືອ. ມາເອົາຂະໜົມແລ້ວ. ເອົາ ໄປເກັບຂຶ້ນຕິນັ້ນນະລູກ ໄປເກັບຂຶ້ນກ່ອນ ໄປເກັບຂຶ້ນໃຫ້ພໍ່ກ່ອນ. ເຈົ້າເຮັດໂລະຕົກເອງເຈົ້າ. ອ້າວ ເກັບ ເກັບຂຶ້ນ ເກັບຂຶ້ນ. ເອົາໃຫ້ມັນຢູ່ໄດ້ ໃຫ້ມັນຢູ່ໄດ້. ໂອເຄ ເດ້ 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 ນີ້ຂະຫຍະ ຂະຫຍະ ນີ້ຂະຫຍະໄປຖິ້ມກ່ອນ. ພຸ້ນ ພຸ້ນ ກະສອບ ກະສອບ ຖິ້ມຢູ່ກະສອບ. ຢູ່ໃສລະ ບ່ອນຖິ້ມ? ໂອ້ ຈ່ອຍກໍຈ່ອຍແທ້ໆ ພີ່ນ້ອງເອີຍ ລູກຊາຍບ່າວອີລິ. ໄປບາດນີ້ ເມືອ ບໍ່ຖືຮອດເກີບ. ລະວັງງົວຊົນເດີ. ມາເອົາຂະໜົມເມືອສອງຖົງແລ້ວເດ້ພີ່ນ້ອງມື້ນີ້. ເມືອແລ້ວກໍກິນ ພາໝູ່ກິນນະ ຈົນຫຼຸບນະ ຜູ້ເປັນພໍ່. ນີ້ເດ້ພີ່ນ້ອງເນາະ ນີ້ຄືໂຊລາເຊວໄລ້ ໂຊລາໄລ້ ພີ່ນ້ອງເນາະ. ນີ້ເພິ່ນມີຮູບມັນເຮືອນພ້ອມ. ເຮືອນໃຫຍ່ປານນີ້ບໍ່ມີໃຜໃສ່ນະດອກເນາະ. ເອີ້ນບ່າວບອດກ່ອນພີ່ນ້ອງເນາະ. ດຽວຊິໃຫ້ບ່າວບອດມາຕິດຕັ້ງອັນນີ້ໃຫ້. ມາ ມາ ມາ. ເອີ້ນມາຫຍັງເດ ແຕ່ເຊົ້າແທ້? ເຮົາຊິໃຫ້ລາວມາຕິດຕັ້ງອັນນີ້ ວາງແຜນກັນ ໄປຫາຫຼັກ. ກິນຄູ່ມື້ບໍ່ດຽວນີ້? ບ່າວບອດ ບ່າວບອດກິນເຕັມຮ້ອຍ ບ່າວອີລິຄູ່ມື້. ນີ້ ບ່າວອີລິຕິດບ່າວບອດຢູ່ເທົ່າໃດ? 300,000 ບໍ່? 300,000 ແລ້ວຄ່າເສື້ອ. ຄືວ່າໃນຊູເລົ່າຄືນນີ້ ໄດ້ຍິນລາວວ່າ ເອົາ ໂອ້ ຕິດເສື້ອບໍ່ລາວວ່າ? ໂອ້ ມາຊື້ເສື້ອສາມໂຕແມ່ນບໍ່? ສາມໂຕ ສາມຊຸດ ສົ່ງພ້ອມໄດ໋ ຊື້ໃສ່ກ່ອງບຸນນັ້ນເດ້. ສາມຊຸດບໍ່? ແມ່ນ. ຍິນລາວເວົ້າຄືນນີ້. ເອົາ ນັ່ງກ່ອນ ນັ່ງກ່ອນ. ຊິນັ່ງຫັ້ນບໍ່? ເອົ້າ ພີ່ນ້ອງ ເດັກນ້ອຍມາຊື້ຂະໜົມ. ມື້ນີ້ຊິຫາບ່າວບອດມາວາງແຜນ ບ່າວບອດເອີຍ ມາວາງແຜນຕິດໂຊລາເຊວນີ້ ເພາະວ່າ ຊື້ໄປໃຫ້ໃຜຫຼາຍແທ້ຊະນະ? ຊື້ມາຕິດໃນຮ້ານນີ້ແຫຼະ. ຊື້ມາຕິດໃນຮ້ານໂຕນີ້. ແມ່ນ ໄປກັນກັບລູກນີ້. ວ່າເພິ່ນຊື້ໄປໃຫ້ຄົນ. ເດ້ ເຈົ້າຫາວິທີຕິດເຮົານີ້ ໄປໄດ້ ເຈົ້າຊິຕິດໃສ່ແດ່ ໄຂເບິ່ງເນາະ. ໄຟມັນດັບຢູ່ ໝົດຍາມ ຝົນໃໝ່ມັນແນວນີ້ແຫຼະ. ເອົາກັນເນາະ ເອົາໜຶ່ງກັນເນາະ 450,000 ເດ້ ມັນທຶນນ້ອຍເດ້ ແບບເຈົ້າຊື້ໃຫ້ທ່ານໝໍບໍ່? ຈັກເດ້. ຄ້າຍກັນແຫຼະນະ ຮູບມັນ ແນວແບບດຽວກັນ. ຄ້າຍໆກັນນະ. ທົນແຮງນະ ເດ້ 100 ວັດ. ໄຟໃຫຍ່ດີເນາະ ເອີຍ ວັດ. ແຮງໃຫຍ່ດີ. ຫັ້ນນະ ເນາະ ລອງບໍ່? ພໍໃຊ້ຢູ່ ຝົນຕົກ ມັນໄຟດັບຢູ່ແບບນີ້. ບໍ່ ອັນນີ້ກະເວົ້າອີ່ຫຼີນະ ເພິ່ນວ່າໄຟດັບດຸ ເພິ່ນເລີຍຊື້ມາ. ເອົ້າ ຄືບໍ່ເຫັນແມບໆເລີຍ? ບໍ່ທັນສຽບເນາະ. ແຕ່ເກົ່າມັນຄືແມບໆ. ລອງສຽບບາດໜຶ່ງກ່ອນ. ແມ່ນບໍ່? ບໍ່ເຫັນມີຂາມັນນະບໍ່? ເອີ ມີ ແຕ່ມັນບໍ່ໄດ້ມີຂາບໍ່ຕົວນີ້? ຂາຕົວໃດລະ? ນີ້ ນີ້ ດຶງອອກມາ. ໃສ່ແນ່ ອັນນະ ຂອງໄທເນາະ. ພາສາໄທບໍ່? ແມ່ນ. ໂອ້ ຄັກເລີຍລຸ້ນນີ້ພີ່ນ້ອງເອີຍ ມີສາຍຊາກແບັດພ້ອມ. ປັ່ນເຕັງໜຶ່ງກວ່າ ເຕັງມາຕິດທັງອັນຂ້າງເຮືອນນີ້. ໄດ້ຊື້ເອົາເອງຕົວະ. ອັນນີ້ ເຮົາຊິເປີດຈັ່ງໃດວະ? ດຽວໄປຣີໂມດມັນແລ້ວຫັ້ນເດ້ ເຫັນບໍ່? ເອີ ມີຖ່ານ ມີຖ່ານ ພີ່ນ້ອງ. ນີ້ ຖືວ່າເຮົາເຫັນຄືນນີ້ເຮືອນຮົ່ວ. ນີ້ໃຊ່ ເຮົາຕ້ອງພາຊ່າງວຽງໄປຈອດເນາະ ມື້ນີ້ເນາະ. ເອົາຊິລິໂຄນນັ້ນບີບໃສ່ເນາະ. ແມ່ນ ເອົາ ມັນພາຍຸມັນແຮງອີ່ຫຼີເດ້. ໂອ້ ເຮືອນນັ້ນກໍຄືວ່ານີ້ ອັນນັ້ນ ບໍ່ເຄີຍຮົ່ວ ມັນຍັງຮົ່ວ ມັນພະເຂົານະ ມັນຝົນແຮງ ຝົນໃໝ່ແນວນີ້ແຫຼະ. ຝົນ ກໍດີແລ້ວພີ່ນ້ອງ ມັນຈັ່ງຮູ້ວ່າບ່ອນໃດຮົ່ວ ເຮົາຈັ່ງໄດ້ແກ້ໄຂ. ເຫັນເຮືອນ ອັນນ່າ ເຮືອນນ້ອງແຕ່ບໍ່? ແມ່ນ. ປາດໂທ້ ຂ້ອຍແຮງອ່ານຄອມເມັນ. FC ດ່າບໍ່? FC ດ່າໃຫ້ເຮົາຫຼາຍບໍ່? ບໍ່ເຂົ້າໃຈ FC ຄືກັນ ເຮັດເຮືອນຮົ່ວຊ່ຳນັ້ນກໍໄດ້ ກໍຍ້ອງກັນລະຫວາ ມັນຈັ່ງຖືກ ໄປເຮັດເຮືອນໃຫ້ກໍບອກກັນໄປແກ້ໄຂດີໆ. ບໍ່ໄດ້ ເວົ້າດີໆບໍ່ເປັນຊ່ຳບໍ່? ບໍ່ໄດ້ ຢ່າໄປເດືອດ ຢ່າເດືອດ ຢ່າເດືອດ ຢ່າໄປເດືອດ. ໂອ້ຍ ຄົນເຮົານີ້ ເວົ້າດີໆດີກວ່າ. ບໍ່ເຫັນຮຸ່ງອັນນີ້ວະ. ທຸກຄົນມັນກໍມີຜິດພາດແຫຼະເນາະລຸງຍຸ. ໂອ້ຍ ວັດ ເອີຍ ເນາະ. ນັ້ນແຫຼະ. ເອີ ສີ່ອັນບໍ່ໄດ້ຊື້ນະ ມັກກະ ຕົວໃດນີ້? 400,000 ອຶບ ຊິຊື້ຕິດນີ້ແນ່ລຸງຍຸ ຄັກແລ້ວເນາະ. ຊ່າງວຽງກໍມາພໍດີ ປຶກສາຊ່າງວຽງເລີຍແລ້ວກັນ. ສະບາຍດີຊ່າງວຽງ ສະບາຍດີ. ນັ່ງກ່ອນ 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 ກິນແລ້ວອີ່ມຮ້ອຍນະ. ກິນອີ່ມຮ້ອຍກ່ອນ. ສາຍຊາກພ້ອມເນາະ. ອັນນີ້ຜູ້ໃຫຍ່ໄດ້ຊື້ໃຫ້ເບົາອີ່ຫຼີນະ ມາຕິດຮ້ານ ເພິ່ນວ່າມັນມືດ ໄຟດັບ. ອັນນັ້ນ ຊ່າງວຽງໄປກ້ານກົບບໍ່ຄືນນີ້? ບໍ່ໄດ້ຈັກໂຕ. ໂອ້ຍ ບໍ່ໄດ້ຈັກໂຕ. ເຊົ້າພຸ້ນແລ້ວ ບໍ່ຂາຍ ຂາຍເຮັດຫຍັງ ຂັງໄວ້ເທື່ອຢາກຈະກິນ. ມັນຕາຍນະ ຈົ່ງໄປເອົາຂອງຕົວເອງສີ່ໂຕມາກິນໄປ ເອົາເມືອຂາຍ. ວັດນັ້ນຕິ ໄປຮຽງກົບຕິ. ຄືນນີ້ນອນບໍ່ຫຼັບ. ຢາກໄລ່ກົບຕິ. ບໍ່ແລ້ວ ບຸນມັດນຳຄອມເມັນນີ້ລະ ອ່ານຄອມເມັນຫຼາຍຊ່ອງເລີຍ ນອນບໍ່ຫຼັບ ລຸກໄປກ້ານກົບຄືນນີ້. ນອນບໍ່ຫຼັບຄືນນະ ຂ້ອຍນອນຫຼັບແຈບຂ້ອຍ. ບຸນມັດນຳຄອມເມັນ. ບໍ່ ມື້ນີ້ນະຊິໃຫ້ຊ່າງວຽງ ຫົວຊື່ກໍມາດ່າກັນ ກໍແນະນຳກັນບອກໃຫ້ຊ່າງມາແກ້ເດີ ຈັ່ງຊັ້ນຈັ່ງຊີ້ ເວົ້າຄວາມດີໆ ມັນກໍ ມ່ວນເນາະ ມ່ວນ ຜູ້ຟັງຜູ້ອ່ານກໍ ອັນນີ້ວ່າສາລະພັດຟັດພື້ນ ປະ ໃຜບໍ່ເຄີຍເຮັດຫຍັງ ປະ ເຮົາທັງໆທີ່ເງິນກໍເງິນຜູ້ໃຫຍ່ເພິ່ນ ໄປດ່າເພິ່ນພ້ອມໄດ໋ດຽວນີ້. ກ່ຽວກັນ ຍັງບໍ່ຊ່ອຍແລ້ວຍັງດ່າຕິ. ເບິດເງິນໃນຖົງຕົວເອງແລ້ວຍັງເຮັດໃຫ້ໝູ່ດ່າ ແມ່ນບໍ່? ເອົາ ກໍຄືມື້ນີ້ນະ ເຮົາຊິຊວນຊ່າງວຽງເນາະ ໄປຈອດເນາະ. ຂ້ອຍຊິໄປເຊົ່າລັອກໃຫ້ມັນແລ້ວ ຂ້ອຍວ່າຊິໄປວານນີ້ ບັດຕິດຝົນ. ເລື່ອງລັອກເລື່ອງຫຍັງຍັງວ່າດອກນະ ມັນບໍ່ໄດ້ແມ່ນ ບໍ່ທັນໄດ້ແມ່ນຕົວແກ້ໄຂ ຕົວຕື່ມເພີ່ມຕື່ມ. ເຖິງວ່າເຮົາບໍ່ຢາກເຮັດມັນກໍໄດ້ ເພາະວ່າມັນເປັນການຍົກເລີກເດ້ ໂຕ ຕົວນັ້ນ ແຕ່ວ່າເຮົາກໍໄປເຮັດໃຫ້ມັນແລ້ວ ເຮັດໃຫ້ມັນແລ້ວແຫຼະ ລາວບອກໃຫ້ໄປເຮັດໃຫ້ມັນແລ້ວເນາະ ເພາະວ່າເຮົາອັນນັ້ນເດ້ ເຮົາງົດເດ້ຕອນນີ້ ມັນບໍ່ແມ່ນວ່າເຮົາບໍ່ຢາກເຮັດໃດ໋ ຄືຫຼັງຄາຮົ່ວນີ້ມັນຄ່ອນຂ້າງຈະຢາກຮົ່ວ ຂອງບ່າວພາມີກໍຍັງຮົ່ວ ອ່ະ ເງິນທອນເພິ່ນ ບໍ່ຮົ່ວ ບໍ່ໄດ້ ໃຫຍ່ ຄິດແນວໃດເນາະ ຍັງເມົາຢູ່ໃນ ນີ້ລະພີ່ນ້ອງ ມາທາງແຈ້ງ ໂອ້ຍ ພີ່ນ້ອງເອີຍເນາະ ກໍຄືວ່າຊິມາໃຫ້ບ່າວບອດອັນຫາບ່ອນຕິດຕັ້ງໃຫ້ຕົວນີ້ນະ ໜ້າຈະໃຊ້ຕົວນີ້ເນາະ ຕົວນີ້ບໍ່ວຽງ ໃຊ້ຕົວນີ້ອັນໜຶ່ງ ແລ້ວກໍແຈນັ້ນອັນໜຶ່ງ ພີ່ນ້ອງເອີຍເນາະ ໄຟມັນດັບດຸຫັ້ນນະ ລະປະຢັດຄ່າໄຟໄປແດ່. ຮະ? ຍາມຝົນມັນກໍແນວນັ້ນແຫຼະເນາະ ຟ້າດັງບາດໜຶ່ງມັນກໍດຶ້ມ ມັນກໍມິດແລ້ວບາດ ເຂົາກົບອ້ອມ ບັດເມຍບໍ່ໄດ້ຈ່ອງເຂົ້າເບືອ ໃຫ້ລາວອ້ອມຢູ່ດຽວນີ້ ອ້ອມໄປໄດ້ລະ ອ້ອມບໍ່ໃສ່ເຂົ້າເບືອ ເຂດປຽງຄືບໍ່ເມືອເອົາ ຄ້ານເດ້ ໃສ່ແຕ່ເຂົ້າຂົ້ວ ຄ້ານຊື່ໆເດ້ ອັນນີ້ນະແຜ່ນດຽວ ຈັກຊິເປັນ ໄດ້ຈັກ 20 ໂຕເດ້ ໃສ່ເຂົ້າຂົ້ວກໍໄດ້ກິນຄືກັນ ເອົາ ມັນກໍໃຊ້ເຂົ້າເບືອແລ້ວ ເຂົ້າຂົ້ວນະ ມັນຊິຕາຍໄປຢ່າງນີ້ ເອົາເມືອຂັງ ເອົາບັ້ງອັນນັ້ນເດີວຽງ ແລ້ວເຂົາເອົາບັ້ງຍິງຊິລິໂຄນໃນ ຫ້ອງນີ້ເດີ ເຮືອນລະໄດ້ເດ ດຽວເອົາປ່ອຍ ໄປເປີດວ່າງໃດ ເຫັນວ່າງໃດມີແນວ ຊ່າງວຽງບໍ່ຢາກໄດ້ບໍ່? ຢາກໄດ້ແລ້ວ ໄປເຊລາເທວໄປໃສ ເຮັດເຮືອນໃຜດຽວນີ້ ໄປເຮັດເຮືອນໃຜ ປະເທດມາແລ້ວ ປ່ຽນເສົາເຮືອນປະເທດ ປ່ຽນເສົາໃຫ້ລາວອີກນະ ເອົາໄປອີກ 30-40 ປາຍລ້ານ ເງິນດວງພອນເນາະ ເອົາເລັກໆນ້ອຍໆນະ ເສົາເຮືອນປະເທດຫຼັງໃດ ເຮືອນໃຫຍ່ແຫຼະ ໄປປ່ຽນ ປ່ຽນໄປປ່ຽນ ມັນແຕກເດ້ ມັນເປັນແຕກເປັນຜຸເປັນຜຸເລີຍ ສະແດງວ່າແບບເສົາເຮືອນລຸງຍານີ້ເນາະ ເນາະ ພີ່ນ້ອງເນາະ ໄປໄດ້ຊິໄປແກ້ໄຂຢູ່ບໍ່? ໄປແລ້ວ ກໍມັນ ເຮົາແກ້ໂລດເນາະ ມັນແນວມັນໄດ໋ ພີ່ນ້ອງເອີຍເນາະ ເວລານັ້ນສົດ ສາມໂຕຄືນນີ້ ໄດ້ເງິນບໍ່? ຖືກຊຸ່ມໝົດລະ ດວງຫຼຸດລົງມາອີກແລ້ວ ຊຸ່ມແນວມັນຝົນຕົກເນາະລຸງຍຸ ມັນກໍຊຸ່ມແດ່ແລ້ວເວີຍ ໄປແກ້ໃຫ້ແລ້ວ ບັດນີ້ຜູ້ໃຫຍ່ເພິ່ນບອກແຊັດບອກຄືນນີ້ວ່າຕື່ນລະໄປໂລດ ແຕ່ເດິກໆ ວ່າລາວວ່າໄປ ມັນຍັງບໍ່ທັນມີໃຜເຂົ້າມາ ບໍ່ແລ້ວມີໃຜເຂົ້າມາ ບໍ່ຢ້ານ ບໍ່ໄດ້ຢ້ານປານນັ້ນນະ ບໍ່ກ່ຽວດອກ ການແກ້ໄຂງານແຕ່ລະງານນະ ມັນຕ້ອງໄດ້ແກ້ຢູ່ແລ້ວ ເຮົາເອົາຕະປູຕອກ ມັນຕ້ອງມີດອກຫົວ ແມ່ນ ເວລາຄັນຝົນບໍ່ຕົກນີ້ ມັນນ້ຳບໍ່ລົງດອກ ແຕ່ວ່າຄັນຊິໄປຊຸມເອົາຫວ່າງມັນຮົ່ວແທ້ໆ ການແກ້ໄຂນີ້ FC ຊິລົດລະຄວາມດ່າເພີ່ມບໍ່ ເວົ້າອີ່ຫຼີ ມັນຕ້ອງໄດ້ແກ້ ຂະໜາດເຮືອນເຮົາຍັງໄດ້ແກ້ ຂະໜາດເຮືອນເຮົາເອງແທ້ໆ ໃຊ້ຕະປູນອນ ເຮືອນເຈົ້າຍັງເຕັກລະຈ້າງຊ່າງເນາະ ຊ່າງມາລະເໝົາຂ້ອຍຂຶ້ນແກ້ຈົນເຍົາ ຊ່າງມາແຕ່ໃສນີ້ ຊ່າງກໍລະມາແຕ່ເຊໂນພຸ້ນເນາະ ໄປໃສບັດນີ້ ນັ້ນນະ ອັນນີ້ນີ້ ຊ່າງຫວຽດເດ້ ມາແຕ່ໃສຂ້ອຍຂຶ້ນທາຊິລິໂຄນຈົນເຍົາ ເພາະແຕ່ວ່າເຮົາ ຕົວໃດມັນຜິດພາດ ເຮົາກໍຕ້ອງແກ້ໄຂ ພີ່ນ້ອງ ຊິມາຖ່າຍແລ້ວໂຈມຕີກັນນະ ມັນບໍ່ເປັນແບບນັ້ນນະ ເລື່ອງເນາະ ມັນບໍ່ຖືກບໍ່ຕ້ອງຫັ້ນນະ ນັ້ນແຫຼະ ຂ້ອຍສູນຢູ່ ຄັນວ່າມັນຮົ່ວມັນຫຍັງກໍ ບອກກັນ ໂທບອກກັນເນາະ ບັດຢາກລາບງົວຄືໂທຫາກັນຢູ່ ໄປເຮັດແລ້ວວະ ບໍ່ແມ່ນຊິຈັດການກັນເດ້ ແມ່ນ ເອົາ ດຽວຊິອັນນັ້ນເລີຍແລ້ວກັນເນາະ ຊິໄດ້ແຈ້ງຂ່າວດີບ່າວບອດເລີຍແລ້ວກັນ ເພາະວ່າເຫັນບ່າວບອດວ່າຈົ່ມຢາກໄດ້ໄຟໂຊລາເຊວເນາະ ເບົາລິກໍຢາກໄດ້ຄືກັນ ລະເລີຍທັງແມ່ກັບເອື້ອຍຈູລີນະ ເພິ່ນຊື້ໃຫ້ຄົນລະສອງດອກ ໂອ້ ຂອງຂ້ອຍພ້ອມບໍ່ດຽວນີ້? ຂອງເຈົ້າພ້ອມ ໂອ້ ໂດຍ ແມ່ຂອບໃຈຫຼາຍໆເດີ ພໍໄດ້ແບບວ່າເວລາໄຟດັບເນາະ ໂດຍ ໂດຍ ໂອ້ ໄດ້ ຊາກຄຸມກໍໄດ້ເດ້ ທີແລກວ່າຂອງເບົາລິຜູ້ດຽວ ຕິດຫຼາຍແທ້ ເບົາລິມັກຕິດຫຼາຍເຮີ້ຍ ຄລິບນີ້ກໍອັນນັ້ນພີ່ນ້ອງເນາະ ເພາະວ່າມັນມີເລື່ອງຄຽດຫຼາຍ ກໍເລີຍບໍ່ສະໜຸກສະໜານ ບໍ່ສະໜຸກສະໜານ ແບບມີແຕ່ວ່າຄລິບແຈ້ງຂ່າວດີແລ້ວ ມັນມີເລື່ອງຄຽດຫຼາຍອີ່ຫຼີພີ່ນ້ອງ ຄຽດຫຼາຍນຳຄອມເມັນແດ່ ຄຽດ ຕົວນ້ອຍຕົວໃຫຍ່ຖືກໝົດນີ້ ຄຽດນຳອັນນັ້ນແດ່ເນາະ ບ່າວບອດ ເອົ້າ ບ່າວບອດ ຂອບບຸນຂອບຄຸນເລີຍແລ້ວກັນ ໂດຍ ສາທຸ ຂໍໃຫ້ເອື້ອຍຈູລີ ແລະກະແມ່ກົງວາລີ ຂໍໃຫ້ເພິ່ນຢູ່ດີມີແຮງເດີ ເພິ່ນໃຫ້ມາສ່ຳໃດກະຂໍໃຫ້ໄຫຼຄືນຫາເພິ່ນຮ້ອຍເທົ່າພັນເທົ່າ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສະບາຍໃຈ ສຸຂະພາບແຂງແຮງເດີແມ່ເດີ ສາທຸ. ໂອເຄ ອັນນີ້ກໍ ໄດ້ແລ້ວ ເຮົາກໍໄດ້ທີແລກ ຊ່າງວຽງນີ້ ເພິ່ນວ່າໃຫ້ຊື້ເອງ ເວົ້ານີ້ຈະເວົ້າວັນໃດ ແຕ່ຈິງຊື້ມາໃຫ້ກັນຢູ່ກໍໄດ້ ປັນຂ້ອຍຄົນ ອັນນີ້ ບໍ່ມີບ່ອນໃສ່ ອັນນີ້ດຽວເວົ້າ ຂ້ອຍຊິຕິດໜ້າບ້ານອັນໜຶ່ງ ແລ້ວກໍໄວ້ຖືໄປເຂົ້າ ປັນຊ່າງວຽງອັນໜຶ່ງບໍ່? ປັນກໍດີຄືກັນໄດ໋. ຂ້ອຍຊິຕິດໜ້າບ້ານ ຫຼັງບ້ານລະບໍ່ຕິດ. ຮະ? ປັນຊ່າງວຽງ ປັນຊ່າງວຽງອັນໜຶ່ງ ເມືອໃຫ້ແມ່ບໍ່? ຕິດໃຫ້ແມ່ເນາະ. ເວລາ ຂ້ອຍບໍ່ໄດ້ມີ ໄຟດັບ ເວລາໄຟດັບ ມືດຕຶບຄືກັນ. ເອົາ ຂ້ອຍເສຍສະຫຼະເດີ. ປັນຊ່າງວຽງເນາະ. ປັນຊ່າງວຽງອັນໜຶ່ງ. ໂອເຄ ເພາະວ່າຂ້ອຍຊິໄວ້ຕິດຮ້ານຄ້າຂ້ອຍເດ້ ສົມມຸດວ່າໄຟດັບ ພໍໄດ້ເດັກນ້ອຍມາຊື້ນະ ກາງຄືນຫັ້ນນະ. ຂ້ອຍຊິເສຍສະຫຼະ. ປັນກັນ ບໍ່ແມ່ນເສຍສະຫຼະໄດ໋ນີ້. ເສຍສະຫຼະແລ້ວ ເວົ້າຂອງຂ້ອຍ. ເອົາ ປັນກັນ ເພິ່ນປັນເຮົາ ແລ້ວເຮົາກໍປັນ. ເລືອກເອົາເລີຍກ່ອງໜຶ່ງ ຂ້ອຍປັນອັນໜຶ່ງຊະ. ກໍໄດ້ຢູ່ແລ້ວ. ມີແຕ່ວ່າແບບນີ້ ໃນເມື່ອເພິ່ນມີ ເພິ່ນຮັກແພງເຮົາ ເພິ່ນຈັ່ງຊື້ໃຫ້ເນາະ ກໍຄືເອື້ອຍກັບແມ່ເພິ່ນຮັກແພງ ແລ້ວກໍເຮົາກໍປັນຕໍ່ ປັນຊ່າງວຽງ ເປັນອ້າຍແທ້ໆ. ບໍ່ຢາກໄດ້ໄດ໋ ເພາະວ່າຊ່າງວຽງກໍບໍ່ເຫັນຕິດແລ້ວເລີຍ. ທີແລກເຮົາວ່າຊິຕິດຫຼັງບ້ານອັນໜຶ່ງກັບໜ້າບ້ານອັນໜຶ່ງ ແຕ່ວ່າຊ່າງວຽງກໍບໍ່ມີ ມີຈັກອັນເນາະ. ຈັກອັນ ກໍເລີຍ ໄຟດັບ ໄຟດັບ ຊິງົມຫາກັນລະບໍ່ໄດ້ ຕ້ອງເອົາອັນໜຶ່ງຊ່າງວຽງນະ. ແລ້ວລະອັນນັ້ນ ມີຫຼາຍອັນໂພດ ອັນນີ້ ເງິນມາໃຫ້ຂ້ອຍ ເຮົາຂໍເປັນອັນນັ້ນ ເດີຊ່າງວຽງ. ເອົາໂລດລຸງຍູ້ອັນໜຶ່ງນະ. ເຈົ້າເອົາໂລດອັນໜຶ່ງ ແບ່ງປັນກັນໄວ້ມື້ສາກໂຄມ ເດີ ເພາະວ່າມັນສີ່ອັນພຸ້ນເດ້. ຂ້ອຍ 400,000. ໂອ້ ຄ່າປັນ ຄ່າປັນ. ເອົາ ດຽວຊິແຈ້ງບ່າວບອດເລີຍແລ້ວກັນ. ຮະ? ວານນີ້ເບົາລິໃຫ້ສາວນ້ຳໄປເສຍຄ່າໄຟ 760,000. ປໍ ຄ່າໄຟແຮງແທ້ນະ. ສອງເຮືອນ ເຮືອນຂ້ອຍ 150,000 ໜຶ່ງນະວະ. 140,000 140,000 ເຮືອນ ພໍດີ ອັນນັ້ນ ເຈົ້າເນາະ ພໍດີບ່າວບອດນີ້ຕ້ອງ ເບົາລິເຫຼືອຕິດບ່າວບອດຢູ່ 100,000 ດຽວນີ້ ຕິດຄ່າເຊື້ອນະ. ແມ່ນ ເພາະມັນ 600,000 ປາຍເດ້ ຄ່າໄຟເຮືອນເຮົາ ເພາະວ່າກໍມັນຊິເສຍຫຼາຍນີ້ ເພາະວ່າທາງອັນລຸງກໍເອົາເຄື່ອງຊັກຜ້າລາວມາຊັກຢູ່ພີ້ເດ້ ເດືອນທີ່ແລ້ວເນາະ ມັນກໍຫຼາຍແດ່ ມັນຮ້ອນພ້ອມບັດນີ້. ກໍມັນຮ້ອນແຮງ. ມັນລະຮ້ອນແຮງ. ເສື້ອຜ້າລຸງຫາກະຄືນນີ້ ໄປຊື້ເຄື່ອງເກົ່າມື້ນັ້ນລະ ມາໃສ່ໄດ້ແລ້ວ. ເອົາ ໂອເຄ ບັດນີ້ຊ່າງວຽງ ອັນຂອບບຸນຂອບຄຸນຜູ້ໃຫຍ່ພ້ອມເນາະ ຄ່າປັນເນາະ ຄ່າບ່າວບອດປັນ. ແລ້ວຊິໃຫ້ຂ້ອຍຢູ່ບໍ່ຊ່າງວຽງ ອັນ ໃສ່ 400,000 ໄດ້. ໂອ້ຍ ໄດ້ 400,000 ໄດ້ ບໍ່ຍາກດອກ ເຈົ້າ ໃຫ້ເຈົ້າ. ແຜງມັນໃຫຍ່ເນາະ ລຸ້ນນີ້ເນາະວຽງ. ຫຼືເຈົ້າຊິບໍ່ເອົາບໍ່ ຂ້ອຍຊິໃຫ້ 800,000 ນີ້. ວ່າດອກ. ອໍ ອັນນີ້ມັນ 450,000 ເຮົາຊື້ນະ ມັນກໍບໍ່ໄດ້ແພງ ເພາະວ່າມັນມີລຸ້ນໃຫຍ່ກວ່ານີ້ໄດ໋ ບ່າວບອດເອີຍ ລຸ້ນໃຫຍ່ກວ່ານີ້ເປັນພັນບາດ ພັນກວ່າບາດ. ຊື້ໃຫ້ແລ້ວເຮົາຊິມາຂາຍຕໍ່ ມັນກໍບໍ່ຖືກເນາະລຸງໂຍ. ແມ່ນ. ເຮົາກໍປັນກັນ ມັນກໍເສຍ. ໂອເຄ ເອົາ ສະບາຍດີບໍ່ຊ່າງວຽງ ໄປແກ້ໄດ້ມື້ນີ້. ໄປແລ້ວ ເມືອກິນເຂົ້າແລ້ວຕຽມໄປໄດ໋. ຕຽມໄປບໍ່? ວ່າດອກ ຕຽມໄປແລ້ວ ມັນ ຂ້ອຍຊິໄດ້ຂຶ້ນຫຼັງຄາ ມັນຊິຍາກເນາະ. ມັນຊິບໍ່ມື່ນບໍ່? ມັນໜາວເດ້ ບັດແດດ ບໍ່ຢ້ານ ເຮົາມີອັນໄມ້ 48 ເຮົາຕີເຮັດກາດຂຶ້ນເລີຍເນາະ. ຢູທູບເຮົານີ້ກໍສຳຄັນຫຼາຍຄົນ. ເອົາ ໂອເຄ ບ່າວບອດ ສະບາຍດີເດີ ສະບາຍດີ. ໂດຍ ໂດຍ ສະບາຍ ສະບາຍດີລຸງຍຸ ສະບາຍດີລຸງຍຸ. ໂອເຄ ພີ່ນ້ອງເນາະ ເບົາລິເຊີໄພຣສ໌ບໍ່ຄັກປານໃດມື້ນີ້ ເພາະວ່າມັນມີເລື່ອງຄຽດແດ່ພີ່ນ້ອງ ເລື່ອງຄຽດຫຼາຍ ຄຸຍເລື່ອງຄຽດແລ້ວເລີຍ ໃຜຊິຕື່ນເຕັ້ນທັນພີ່ນ້ອງ. ເອົາ ໂອເຄເດີ ຈັ່ງໃດກໍຢູ່ດີມີແຮງ ຂອບຄຸນ ຂອບຄຸນທັງເອື້ອຍກັບແມ່ເພິ່ນຫຼາຍໆ ທີ່ໃຫ້ເບົາລິຊື້ໄຟໂຊລາເຊວມາປັນກັນ ແລ້ວກໍຊິປັນຊ່າງວຽງເມືອໃຊ້ນຳພີ່ນ້ອງເນາະ. ບ່າວບອດລາວວ່າມັນອັນນັ້ນເດ້ ແຕ່ວ່າເບົາລິຊິຕິດຮ້ານຄ້າເບົາລິໃຫ້ມັນຮຸ່ງ ເວລາໄຟດັບພໍໄດ້ຂາຍເຂົ້າຕົ້ມຂະໜົມນະ. ຈັ່ງໃດກໍຢູ່ດີມີແຮງພີ່ນ້ອງ ສະບາຍດີ ບາຍບາຍ ໄປ.